ອັນທີ່ທາງເອື້ອຍກໍມາແຕ່ນາເລົ່າພຸ້ນເນາະ ເອື້ອຍກໍຍັງບໍ່ມີຫຍັງ ນາເລົ່າ ໂພນສະຫວັນນີ້ນະ ກະມາຫາເງິນ ພາຍໃນ 5 ປີກໍມາສ້າງສາ ໄດ້ເຮືອນໄດ້ຫຍັງນີ້ນະ ມາສ້າງເອົາໃໝ່ໝົດ ມາຊື້ມາສ້າງເອົາໃໝ່ໝົດກໍ. ຊື່ດຳດີ ຢູ່ບ້ານໂພນມ່ວງນະ ເມືອງແກ້ວອຸດົມ. ທຸລະກິດອັນເອື້ອຍແມ່ນຊື້ເຂົ້າ ມາສີເຂົ້າຂາຍ ຂາຍຕາມອັນບ້ານທ້ອງຕະຫຼາດ ຢາຍລູກຄ້າໄປແບບຜູ້ໃດສັ່ງແລ້ວກໍໄປສົ່ງບໍລິການພ້ອມ. ແຕ່ 2013 ໄດ້ 5 ປີ 6 ປີແລ້ວກໍເອື້ອຍເລີ່ມມາຊື້ໂຮງສີ ມາຕັ້ງໂຮງສີຢູ່ນີ້ 2013. ກໍພໍໄດ້ ພໍລ້ຽງຊີບໄດ້ ກໍມີ ເຂົາເຈົ້າມາສີກໍມີ ແລະຊື້ໄປສີຂາຍເອງແດ່ ເພີ່ມກັນໄປ ເພາະບໍ່ໃຫ້ມັນວ່າງນະ. ທັງຊື້ແດ່ທັງຂາຍພ້ອມເນາະ ແບບວ່າເກັບມາໄດ້ກໍຊື້ເປັນຕົ້ນທຶນຊື້ໄປ ຂາຍໄປນຳ ກໍຊິໄດ້ປະມານ 10 ລ້ານນີ້ແຫຼະ ປະມານ. ບໍ່ ສົ່ງຕາມບ້ານ ອັນເມືອງແກ້ວອຸດົມນີ້ແຫຼະ ສົ່ງຕາມບ້ານນີ້ ແມ່ນແຫຼະ ເຂົາເຈົ້າສັ່ງແລ້ວກະໄປ ເຂົາເຈົ້າໂທຫາ ໄປແຕ່ລະເຮືອນ ແລ້ວກະເອົາອັນເບີໂທໄວ້ນະ ເບີໂທ ວາງເບີໂທໄວ້ ແລ້ວເຂົາເຈົ້າກະສັ່ງ. ມັນກໍບໍ່ຫຍຸ້ງຍາກຫຍັງ ແຕ່ມັນກໍໄດ້ໃຊ້ທຶນຫັ້ນນາ ມັນກໍໄດ້ໃຊ້ທຶນໝູນວຽນ ກໍແຕ່ລະເດືອນຫັ້ນມີລາຍຈ່າຍຫັ້ນ ຄ່າໄຟຫຼັກໆມັນຫັ້ນນາ ແລ້ວກໍເປ່ເພເລັກນ້ອຍເທົ່ານັ້ນລະ ມັນກໍບໍ່ໄດ້ຫຍຸ້ງຍາກຫຍັງຫຼາຍ. ອັນທີ່ທາງເອື້ອຍກໍມາແຕ່ນາເລົ່າພຸ້ນເນາະ ເອື້ອຍກໍຍັງບໍ່ມີຫຍັງ ນາເລົ່າ ໂພນສະຫວັນນີ້ນະ ກະມາຫາເງິນ ພາຍໃນ 5 ປີກໍມາສ້າງສາ ໄດ້ເຮືອນໄດ້ຫຍັງນີ້ນະ ມາສ້າງເອົາໃໝ່ໝົດ ມາຊື້ມາສ້າງເອົາໃໝ່ໝົດ ກໍມາສ້າງເຮືອນສ້າງບ້ານນີ້ແຫຼະ ກໍຖືວ່າມາສະຫຼຸບກໍໄດ້ຢູ່ ກໍໄດ້ມີລາຍໄດ້ນຳມັນຢູ່ຫັ້ນນະ. ເອົາມາລົງທຶນຊື້ເຂົ້ານີ້ແຫຼະ ລົງທຶນຊື້ເຂົ້າ ຂາຍເຂົ້ານະ ເອົາມາ ອັນແບບເຮັດຄ້າຂາຍນີ້ມັນໄດ້ໃຊ້ທຶນ ໄດ້ໃຊ້ທຶນໃຊ້ຫຍັງໄປ. ເຂົາເຈົ້າກໍບໍລິການດີ ມັນກໍໄດ້ແບບວ່າເຮົາເອົາເງິນເປັນຫົວມາ ແລ້ວເຮົາກໍຈ່າຍເຂົາເຈົ້າຜ່ອນເທື່ອລະໜ້ອຍກໍໄດ້ຫັ້ນນະ. ເຂົາເຈົ້າກໍມາບໍລິການດີທຸກໆອາທິດ ເຈົ້າມາເຮືອນແມ່ສັ້ນຫັ້ນເດ ເຂົາເຈົ້າລົງມາພີ້ເອງ. ຖ້າຢາກໄດ້ເຂົ້າ ຢາກໄດ້ຮຳ ໂທມາເບີ 5844 1007.